ຕຳນານເລື່ອງເລົ່າແຫ່ງເມືອງບາດານ. ດົນນານມາແລ້ວ, ກ່ອນທີ່ລຳແມ່ນ້ຳຂອງຈະໄຫຼຄົດລ້ຽວຢ່າງທຸກວັນນີ້, ທີ່ໃຈກາງແມ່ນ້ຳ ໃກ້ກັບບ້ານຄົງຄຳ ມີກໍຫີນໃຫຍ່ຕັ້ງຕະຫງ່ານຢູ່ກາງນ້ຳ. ຊາວບ້ານເລົ່າຂານກັນວ່າ ໃຕ້ກໍຫີນນັ້ນມີປະຕູບາດານເຊື່ອມໄປສູ່ເມືອງຂອງພະຍານາກຜູ້ຍິ່ງໃຫຍ່. ໃນຄືນເດືອນເພັງ, ນ້ຳຂອງຈະນິ່ງງຽບສະຫງົບຜິດປົກກະຕິ, ແສງຈັນສ່ອງລົງມາກະທົບຜິວນ້ຳເປັນປະກາຍສີທອງ. ຖ້າຜູ້ໃດໄດ້ຍິນສຽງພິນສຽງຄ້ອງກອງແວ່ວມາແຜ່ວເບົາ, ແປວ່າປະຕູເມືອງບາດານກຳລັງເປີດຕ້ອນຮັບແຂກຜູ້ຄົນທີ່ກ້າຫານ. ມີຊາຍໜຸ່ມຊາວປະມົງຊື່ຄຳພັນ ຜູ້ເຄີຍສູນເສຍຄອບຄົວໄປກັບກະແສນ້ຳຂອງ. ເຂົາຢາກຮູ້ຄວາມຈິງຂອງຕຳນານ, ຈຶ່ງພາຍເຮືອໄປກາງກໍຫີນໃນຄືນເດືອນເພັງ. ສຽງພິນບູຮານດັງຂຶ້ນ, ນ້ຳຂອງຮອບເຮືອເລີ່ມໝູນວົນເປັນວົງກົມ, ແລ້ວຢູ່ໆ ຜິວນ້ຳກໍແຍກອອກເຜີຍໃຫ້ເຫັນບັນໄດແກ້ວທອດລົງໄປສູ່ຄວາມເລິກ. ຄຳພັນເດີນລົງໄປຈົນເຖິງເມືອງທີ່ງົດງາມ, ມີວັງທອງ ແລະ ກຳແພງມໍລະກົດ ລ້ອມຮອບດ້ວຍກຳແພງນ້ຳທີ່ໃສແจ๋ວເໝືອນແວ່ນ. ພະຍານາກເຈົ້າອິນຄຳສະເດັດມາຕ້ອນຮັບ ພ້ອມກ່າວວ່າ: ເຈົ້າເປັນຄົນໃຈກ້າ, ຂ້າມມາເຖິງເມືອງແຫ່ງນີ້ໄດ້. ຈົ່ງຟັງໃຫ້ດີ, ເມືອງບາດານຄອຍຄຸ້ມຄອງບ້ານຄົງຄຳມານານດົນນານ, ແຕ່ວັນໜຶ່ງ ຫາກຊາວບ້ານລືມຄຳສັນຍາທີ່ໃຫ້ໄວ້, ນ້ຳຂອງຈະພລິກຟາກ, ນ້ຳຫຼາກຈະກືນທຸກສິ່ງ. ພັນຄຳໄດ້ຮັບມອບຫີນແກ້ວໂກນເປັນສັນຍະລັກເຕືອນໄພ ກ່ອນທີ່ປະຕູບາດານຈະປິດລົງ. ຕັ້ງແຕ່ນັ້ນມາ, ເຂົາກັບມາບອກເລົ່າໃຫ້ຄົນໃນໝູ່ບ້ານ, ແຕ່ຫຼາຍຄົນບໍ່ເຊື່ອ, ຈົນຄືນໜຶ່ງ ສຽງພິນກັບມາດັງອີກຄັ້ງ, ແຕ່ຄັ້ງນີ້ສຽງນັ້ນຊວນໃຫ້ຂົນລຸກ, ເພາະເປັນສັນຍານວ່າຄຳສັນຍາກຳລັງຖືກລືມ ແລະ ຕຳນານເມືອງບາດານ ບ້ານຄົງຄຳ ກໍຍັງຄົງເປັນປິດສະໜາທີ່ສືບຕໍ່ກັນມາເຖິງທຸກວັນນີ້. ພໍຫຼາຍເດືອນຜ່ານໄປ, ຫຼັງຈາກຄຳພັນກັບມາຈາກເມືອງບາດານ, ເຂົາເກັບຫີນແກ້ວຂອງໄວ້ໃນຫີບໄມ້ແກະສະຫຼັກ, ບໍ່ເຄີຍໃຫ້ໃຜແຕະຕ້ອງ. ທຸກຄ່ຳຄືນ, ເຂົາມັກນັ່ງເຝົ້າແຄມນ້ຳ, ຟັງສຽງກະແສນ້ຳປາດກັບ ແລ້ວຄອຍສັນຍານບາງຢ່າງ. ແຕ່ແລ້ວໃນຄືນໜຶ່ງ, ຄະນະໝູ່ບ້ານກຳລັງຈັດງານບຸນບັ້ງໄຟ, ຊາວບ້ານພາກັນສົ່ງສຽງຫົວສະໜຸກສະໜານ, ສຽງພິນບູຮານກັບດັງຂຶ້ນອີກຄັ້ງ, ແຜ່ວເບົາແຕ່ເຍືອກເຢັນ, ປານກັບສາຍລົມພັດລອດຈາກໃຕ້ພື້ນນ້ຳ. ຄຳພັນຮູ້ທັນທີວ່ານີ້ບໍ່ແມ່ນສຽງຕ້ອນຮັບ, ແຕ່ເປັນສຽງເຕືອນ. ເຂົາແລ່ນໄປທາງແຄມນ້ຳຂອງ, ເຫັນຜິວນ້ຳສະທ້ອນແສງຈັນກາຍເປັນສີແດງຄ້ຳ. ທັນໃດນັ້ນ, ນາງຜາສຸກ, ຍິງຊະລາຜູ້ເຖົ້າແຫ່ງໝູ່ບ້ານ ກໍເດີນເຂົ້າມາ ແລະ ບອກເບົາໆວ່າ: ຄຳພັນເອີຍ, ເຈົ້າຮູ້ຢູ່ບໍ່ວ່າສັນຍາທີ່ບັນພະບຸລຸດເຮັດໄວ້ກັບພະຍານາກນັ້ນຄືຫຍັງ? ຄຳພັນແກວ່ງຫົວຢ່າງງຸນງົງ. ຍິງຊະລາຈຶ່ງເລົ່າໃຫ້ຟັງວ່າ ແຕ່ບູຮານມາ, ໝູ່ບ້ານຄົງຄຳໄດ້ຮັບການຄຸ້ມຄອງຈາກພະຍານາກ ແລກກັບການບໍ່ທຳລາຍນ້ຳຂອງ ແລະ ສັດນ້ຳສິ່ງສັກສິດ. ແຕ່ໄລຍະຫຼັງ ຊາວບ້ານບາງຄົນກັບຈັບປາເກີນພໍດີ, ໃຊ້ຢາພິດລ່າປາ ແລະ ຂຸດຊາຍຂາຍຈົນຕະຫຼິ່ງເຊພັງ. ຍິງຊະລາຢຸດເວົ້າ ແລ້ວຈ້ອງໄປຍັງຜິວນ້ຳ. ຄັນແມ່ນວ່າບໍ່ຢຸດເສຍຕອນນີ້, ເມືອງບາດານຈະບໍ່ໄດ້ຄຸ້ມຄອງເຮົາຕໍ່ໄປອີກແລ້ວ, ແລະ ນ້ຳຂອງຈະກາຍເປັນຄື້ນເປື້ອນ. ສຽງພິນດັງຂຶ້ນເລື້ອຍໆ. ຄາວນີ້ມີສຽງກອງບັນເລງຕາມມາ, ຄ້າຍຂະບວນທັບກຳລັງເຄື່ອນຈາກໃຕ້ບາດານຂຶ້ນສູ່ຜິວນ້ຳ. ຄຳພັນຮູ້ວ່າເຂົາຕ້ອງເຮັດຫຍັງກ່ອນທີ່ມັນຈະສາຍເກີນໄປ. ຄືນຖັດມາ, ຄ ຄຳພັນຕຽມເຮືອນ້ອຍ ແລະ ພາຍອອກສູ່ກາງເກາະຫີນໃຫຍ່ ແມ່ນຫົວໃຈສັ່ນລະລົວ, ແຕ່ຄວາມຮູ້ສຶກວ່າໝູ່ບ້ານກຳລັງປະເຊີນເຄາະຮ້າຍ ເຮັດໃຫ້ເຂົາຕ້ອງຝືນຄວາມຢ້ານກົວໄປ. ລົມເໜືອພັດເຢັນຈົນໜາວສັ່ນ, ຜິວນ້ຳຂອງນິ່ງສະຫງົບຜິດປົກກະຕິ, ກ່ອນທີ່ສຽງພິນ ແລະ ກອງຈະດັງຂຶ້ນອີກຄັ້ງ. ຄາວນີ້ຊັດເຈນປານກັບບັນເລງຢູ່ຂ້າງຫູ. ນ້ຳຮອບເຮືອເລີ່ມໝູນວົນເປັນກຽວ, ບັນໄດແກ້ວເຮືອງແສງສີຟ້າກໍຜຸດຂຶ້ນຈາກກົ້ນນ້ຳ. ຄຳພັນສູບລົມຫາຍໃຈເລິກ ແລ້ວກ້າວລົງໄປເທິງບັນໄດທີແຕ່ລະຂັ້ນ. ນ້ຳເຢັນປານກັບນ້ຳແຂງ, ແຕ່ກັບບໍ່ໄດ້ເຮັດໃຫ້ຈົມ, ຄ້າຍວ່າຖືກພາໄປໄຫຼລົງຢ່າງນຸ້ມນວນ. ເບື້ອງລ່າງຄືເມືອງບາດານທີ່ງົດງາມ, ແຕ່ຄາວນີ້ທ້ອງຟ້າໃຕ້ເມືອງກັບມືດມົນ. ປາສາດທອງຂອງພະຍານາກມີເງົາດຳປົກຄຸມ, ປານກັບມີໝອກພິດວົນວຽນຢູ່. ເຈົ້າອິນຄຳ, ພະຍານາກຜູ້ຍິ່ງໃຫຍ່ປາກົດຕົວ, ຊົງມີເກັດທອງສະຫຼັບມໍລະກົດ, ດວງຕາສີແດງສັນເໝືອນລຸກໄໝ້. ຄຳພັນເອີຍ, ເຈົ້າເປັນພຽງຄົນດຽວທີ່ຂ້າຍອມໃຫ້ຢຽບຍ່າງສູ່ທີ່ນີ້ອີກຄັ້ງ, ແຕ່ຄາວນີ້ເຈົ້າຈະຕ້ອງຮັບຜິດຊອບແທນໝູ່ບ້ານຂອງເຈົ້າ. ຄຳພັນຄຸກເຂົ່າລົງທັນທີ. ຂໍໄດ້ໂປດບອກວິທີຄຳສາບ, ຂ້າຈະທຳທຸກຢ່າງເພື່ອຮັກສາຄຳສັນຍາຂອງບັນພະບຸລຸດ. ພະຍານາກທອດພະເນດນິ່ງ ກ່ອນຕັດວ່າ, ມີພຽງສິ່ງດຽວ, ເຈົ້າຕ້ອງນຳດອກບົວເຜິ້ງຈາກປ່າສັກສິດເທິງພູຜາເກັດເງິນມາຖວາຍ. ຂ້າງໃນດອກນັ້ນມີກີບແກ້ວທີ່ສາມາດຊຳລະພິດແຫ່ງຄວາມໂລບຂອງມະນຸດໄດ້, ແຕ່ຫົນທາງພູຜານັ້ນເຕັມໄປດ້ວຍອະສູນ ແລະ ວິນຍານເຝົ້າທາງ. ເຈົ້າຍັງກ້າໄປບໍ່? ຄຳພັນກຳມືແໜ້ນ, ແມ່ນວ່າຮູ້ເສັ້ນທາງນັ້ນອາດໄປບໍ່ລອດກັບມາ, ແຕ່ເຂົາກໍຕອບສຽງໜັກແໜ້ນວ່າ, ຂ້າຍອມ. ພະຍານາກຍິ້ມພຽງເລັກນ້ອຍ ກ່ອນສະບັດຫາງ ກາຍເປັນຄື້ນທອງ ພາເຂົາກັບສູ່ຜິວນ້ຳ ພ້ອມຖ້ອຍຄຳສຸດທ້າຍ. ຈຳໄວ້ເດີ້ ດອກບົວເຜິ້ງຈະບານພຽງໜຶ່ງຄືນໃນຮອບ 100 ປີ, ຫາກພາດໄປ ທັງໝູ່ບ້ານຈະຈົມຫາຍໄປຕະຫຼອດການ. ຄຳພັນໃຊ້ເວລາເດີນທາງຫຼາຍວັນ, ທາງຜ່າປ່າດົງ, ລັດເລາະຜ່ານໜ້າຜາຫີນຊັນ, ລົມເຢັນຂອງພູຜາເກັດເງິນພັດປະທະໜ້າ, ສຽງລົມຄ້າຍສຽງຄ່ຳຄວນຂອງວິນຍານເຝົ້າທາງ. ໃນຄືນສຸດທ້າຍ, ເຂົາມາເຖິງສານ້ຳສັກສິດກາງພູເຂົາ. ກາງສານັ້ນມີດອກບົວເຜິ້ງພຽງດອກໜຶ່ງດຽວ, ກີບສີແດງສົດຮຸ່ງເຮືອງປານແປວໄຟ. ຂະນະເຂົາເອື້ອມມືໄປເກັບ, ອະສູນຮ່າງສູງໃຫຍ່ກໍໂຜ່ອອກມາຈາກຜິວນ້ຳ, ຕາແດງ, ສຽງຄຳລາມກຶກກ້ອງ. ມະນຸດ, ດອກໄມ້ນີ້ບໍ່ແມ່ນຂອງເຈົ້າ, ຈົ່ງກັບໄປ, ຈົ່ງກັບໄປ. ຄຳພັນຫຍິບຫີນແກ້ວຂອງຈາກຖົງຜ້າ ເຜີຍໃຫ້ເຫັນແສງທອງສະຫວ່າງ. ຂ້າມາທີ່ນີ້ເພື່ອຮັກສາສັນຍາຂອງບັນພະບຸລຸດ, ເພື່ອປົກປ້ອງໝູ່ບ້ານຈາກຫາຍະນະ. ອະສູນຈ້ອງເຂົາໄປດົນເຕີບ ກ່ອນຈະກ້າວຖອຍຫຼັງ ແລ້ວຈົມຫາຍໄປກັບນ້ຳ, ເໝືອນກັບຍອມໃຫ້ໃນຄວາມຕັ້ງໃຈຂອງເຂົາ. ຄຳພັນເກັບດອກບົວເຜິ້ງ ຟ້າວກັບສູ່ໝູ່ບ້ານ ເພື່ອໃຫ້ທັນຄືນເດືອນເພັງ. ເມື່ອເຂົານຳດອກບົວມາຖວາຍພະຍານາກ, ເຈົ້າອິນຄຳໃຊ້ພະລັງແປກີບແກ້ວໃນດອກບົວເຜິ້ງໃຫ້ກາຍເປັນຢົດນ້ຳສັກສິດ ເທລົງສູ່ແມ່ນ້ຳຂອງ. ນ້ຳທີ່ເຄີຍແດງກ່ຳກໍກັບໃສສະອາດ, ມີກະແສສິນໄຫຼຫຼາກລົງຢ່າງສະຫງົບນິ່ງ. ພະຍານາກຕັດດ້ວຍສຽງກັງວົນວ່າ, ຄຳພັນ, ເຈົ້າເຮັດໃຫ້ສັນຍາກັບມາມີຄວາມໝາຍອີກຄັ້ງ. ແຕ່ຈື່ໄວ້ວ່າ ຄວາມໂລບຂອງມະນຸດກັບມາເມື່ອໃດ, ເມືອງບາດານຈະປິດຕົນຕະຫຼອດການ. ຈາກນັ້ນ ປະຕູບາດານກໍປິດລົງ ພ້ອມກັບການຫາຍຕົວຂອງພະຍານາກ. ຄຳພັນກັບໄປໃຊ້ຊີວິດງຽບໆໃນໝູ່ບ້ານ, ຄອຍເລົ່າເລື່ອງສັນຍານີ້ໃຫ້ລູກຫຼານຟັງ ເພື່ອໃຫ້ຕະໜັກເຖິງຄຸນຄ່າຂອງແມ່ນ້ຳຂອງ. ທຸກ ທຸກຄືນເດືອນເພັງ, ຊາວບ້ານຈະເຫັນຊາຍໜຸ່ມນັ່ງແຄມນ້ຳຂອງ ເບິ່ງໄປຍັງກ້ອນຫີນໃຫຍ່. ບາງຄົນບອກວ່າເຫັນເງົາຄື້ນທອງແວບໆ ປານກັບພະຍານາກກຳລັງເຝົ້າມອງຢູ່. ແລະ ຕຳນານເມືອງບາດານໃຕ້ນ້ຳໂຂງກໍຍັງຄົງເລົ່າຂານກັນຕໍ່ໄປ, ບໍ່ເຄີຍຈາງຫາຍໄປກັບສາຍນ້ຳ.